ທາງເມືອງສັງທອງໄດ້ເປີດການສອບເສັງຈົບຊັ້ນ ປ.5 ແລະ ມ.4 ປະຈຳສົກຮຽນ 2025-2026. ໃນນັ້ນຊັ້ນ ປ.5 ປະກອບມີຫ້າສູນສອບເສັງຄື ສູນສອບເສັງສຳພັນນາ, ໂຄກແຫ່, ເພຍລາດ, ນາລາດ ແລະ ສູນສອບເສັງບ້ານຊໍ້. ຫ້ອງການສຶກສາທິການ ແລະ ກິລາເມືອງສັງທອງ ນະຄອນຫຼວງວຽງຈັນ ໄດ້ເປີດການສອບເສັງຈົບຊັ້ນປະຖົມສຶກສາ ປ.5 ແລະ ມ.4 ທົ່ວເມືອງ ປະຈຳສົກຮຽນ 2025-2026 ໃນທ້າຍອາທິດຜ່ານມານີ້ ຢູ່ທີ່ສະໂມສອນຫ້ອງການສຶກສາທິການ ແລະ ກິລາເມືອງດັ່ງກ່າວ, ໂດຍການເຂົ້າຮ່ວມຂອງທ່ານນາງ ໄພທູນ ອ່າງມັດສາ ຮອງປະທານຄະນະກຳມະການປົກຄອງເມືອງສັງທອງ, ມີບັນດາຄະນະກຳມະການສອບເສັງ, ຄູອາຈານ ແລະ ນ້ອງນັກຮຽນເຂົ້າຮ່ວມ. ທ່ານອາຈານ ອຳພອນ ສີສຸພັນ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງສັງທອງ ໄດ້ລາຍງານວ່າ ທົ່ວເມືອງມີໂຮງຮຽນປະຖົມທັງໝົດ 32 ແຫ່ງ, ໃນນັ້ນເປັນເອກະຊົນໜຶ່ງແຫ່ງ, ມີຫ້ອງສອບເສັງທັງໝົດ 27 ຫ້ອງ, ມີນັກສອບເສັງຈົບຊັ້ນ ປ.5 ທັງໝົດ 536 ນ້ອງ, ແຕ່ລະຫ້ອງບັນຈຸ 18 ຫາ 22 ນ້ອງ, ປະກອບມີຫ້າສູນສອບເສັງຄື ສູນສອບເສັງສຳພັນນາ, ສູນສອບເສັງໂຄກແຫ່, ສູນສອບເສັງເພຍລາດ, ສູນສອບເສັງນາລາດ ແລະ ສູນສອບເສັງບ້ານຊໍ້. ໃຊ້ເວລາໃນການສອບເສັງນັບແຕ່ວັນທີ 26 ຫາ 27 ພຶດສະພາ 2026 ເປັນເວລາ 2 ວັນເຕັມ, ໂດຍກຳນົດເອົາສີ່ວິຊາຄື ຫັດແຕ່ງ, ຂຽນທວາຍ, ຄະນິດສາດ ແລະ ວິທະຍາສາດສິ່ງແວດລ້ອມ. ທົ່ວເມືອງສັງທອງມີໂຮງຮຽນມັດທະຍົມທັງໝົດເຈັດແຫ່ງ, ໃນນັ້ນເປັນໂຮງຮຽນມັດທະຍົມຕອນຕົ້ນສອງແຫ່ງ, ມັດທະຍົມສົມບູນຫ້າແຫ່ງ, ມີໂຮງຮຽນທີ່ເຂົ້າສອບເສັງເຈັດແຫ່ງ, ມີໜຶ່ງສູນສອບເສັງຄື ສູນສອບເສັງ ມສ ສີທອງ, ມີ 14 ຫ້ອງສອບເສັງ, ມີນັກສອບເສັງຈົບຊັ້ນ ມ.4 ທັງໝົດ 291 ນ້ອງ, ແຕ່ລະຫ້ອງບັນຈຸ 20 ຫາ 21 ນ້ອງ, ໂດຍມີຫ້າວິຊາສອບເສັງຄື ພາສາລາວວັນນະຄະດີ, ວິທະຍາສາດສັງຄົມ, ວິທະຍາສາດທຳມະຊາດ, ພາສາອັງກິດ ແລະ ວິຊາຄະນິດສາດ. ໂດຍກຳນົດເວລາສອບເສັງຊັ້ນ ມ.4 ແມ່ນຈະໄດ້ຈັດຂຶ້ນໃນລະຫວ່າງວັນທີ 10 ຫາ 12 ມິຖຸນາ 2026 ທີ່ຈະມາເຖິງນີ້.